ຕ່ວ່າສ່ວນຫຼາຍຄົນເຮົານີ້ຈະໄປຊື້ ເອີ້ນວ່າຈອມດອຍມັນ. ໂອ້ ແມ່ນ. ບາດນີ້ມັນຂຶ້ນໄປໄດ້ຮອດຈັງຫວະທີ່ມັນຊິຂຶ້ນໄປສູງໆລະ ຂຶ້ນກາຍທຶນເຮົາໜ້ອຍໜຶ່ງ ເຮົາກໍຢາກຂາຍລະ. ເຮົາອົດມາບັກດົນໆ ເຮົາຖ້າແລ້ວເຮົາກໍເສຍຈັງຫວະໄປແລ້ວ ເຫັນບໍ່? ບາດນີ້ອົດໄປ ບາດນີ້ມັນຂຶ້ນໄປຮອດຈອມດອຍ ທີ່ດອຍລະ ຄົນສ່ວນຫຼາຍມັນແລ່ນຊື້ໃໝ່. ເຮົາບໍ່ຮູ້ຈັງຫວະຕະຫຼາດ ເຮົາບໍ່ຮູ້ sentiment ຂອງຕະຫຼາດ ການຊື້ຂາຍແຕ່ລະຄັ້ງມັນເລີຍມີຜົນກະທົບຕໍ່ສະຖານະທາງດ້ານການເງິນເຮົາ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ EP 7 ເນາະ ຕໍ່ກັບລາຍການຖາມຄຳຕອບຄຳກັບນຸ່ນ ທິດາຈັນ ວິສີສົມບັດ. ເຊິ່ງວ່າມື້ນີ້ເນາະ ແມ່ນເຮົາຈະຕໍ່ຍອດຈາກ EP ທີ່ຜ່ານມາ ເຊິ່ງເຮົາຈະມາເວົ້າກ່ຽວກັບເລື່ອງເປົ້າໝາຍຂອງການລົງທຶນ. ເຊິ່ງວ່າປັດຈຸບັນນີ້ເນາະ ຫຼາຍຄົນອາດຈະເຈີບັນຫາທີ່ແບບວ່າ ເວລາທີ່ເຮົາລົງທຶນຄຳ ຫຼືວ່າຊື້ເຄື່ອງຊື້ຂອງຫຍັງຕ່າງໆ ເຮົາມັກຈະຟັງສຽງຂອງຜູ້ອື່ນຫຼາຍກວ່າໃຈຕົວເອງ. ດຽວເຮົາຈະມາໂອ້ລົມຕໍ່ກັບອ້າຍອາເລັກເນາະ. ສະບາຍດີອ້າຍອາເລັກ. ສະບາຍດີເຈົ້າ. ໂດຍອ້າຍອາເລັກ, ສຳລັບອ້າຍອາເລັກເນາະ ໃນການຊື້ຄຳ ຫຼືວ່າການລົງທຶນ ອ້າຍອາເລັກມີຄຳແນະນຳແນວໃດກັບຫຼາຍຄົນທີ່ແບບວ່າບໍ່ຄ່ອຍໄດ້ຮູ້ກ່ຽວກັບເປົ້າໝາຍຂອງຕົວເອງທີ່ຊັດເຈນ? ເຈົ້າ, ການລົງທຶນນີ້ ສຳລັບອ້າຍເອງແລ້ວ ອ້າຍກໍຄິດວ່າ ຖ້າສົມມຸດວ່າເຮົານີ້ ໂດຍ ມີຄວາມເຂົ້າໃຈຢ່າງຖ່ອງແທ້ ເຮົາເຂົ້າໃຈທັງພື້ນຖານ ເຂົ້າໃຈ ໂດຍ ເລື່ອງຂອງຕະຫຼາດ ເຂົ້າໃຈເຮົາເອີ້ນວ່າ sentiment ຫຼືອາລົມຂອງຕະຫຼາດໄປແລ້ວ ເຮົາຈະຢູ່ກັບມັນໄດ້ດົນ. ທຳອິດນີ້ນະ ແມ່ນເຮົາຕ້ອງຮູ້ວ່າເຮົາຢາກໄດ້ຫຍັງກັບການລົງທຶນໃນຄັ້ງນີ້. ເຮົາເຂົ້າໃຈ ແລະ ເຮົາຮູ້ວ່າເຮົາມີກຳລັງຊັບເທົ່າໃດ. ສະນັ້ນເຮົາມາຄິດໄລ່ກຳລັງຊັບກັບເປົ້າໝາຍຂອງເຮົາ ມັນຕ້ອງສອດຄ່ອງເຂົ້າກັນ ອັນທີໜຶ່ງ. ໂດຍ ອັນທີສອງມາແມ່ນເຮົາຕ້ອງເຂົ້າໃຈອາລົມຂອງຕະຫຼາດ ວ່າຕອນນີ້ເຮົາເຄີຍມີເລື່ອງຂອງການລົງທຶນຄຳ ຫຼືວ່າແມ້ກະທັ່ງລົງທຶນຄຣິບໂຕ ລົງທຶນບິດຄອຍຫຍັງຕ່າງໆ ຫຼືອະສັງຫາຕ່າງໆ ຍາມໃດກໍຊ່າງທີ່ທຸກຄົນນັ້ນນະ ບອກວ່າຄວນຊື້ອັນນີ້ ຫຼືມາເລີ່ມມາຖາມອ້າຍ ອ້າຍຈະມີອັນຄຳເວົ້າຕະຫຼົກໜຶ່ງວ່າ ຍາມໃດກໍຊ່າງທີ່ຈຳໂບ້ມາຖາມຂ້ອຍວ່າຊື້ຄຳດີບໍ່ ສະແດງວ່າຄຳຊ່ວງນີ້ແພງ. ແປວ່າທຸກຄົນກໍຍັງສົນໃຈ ແມ້ກະທັ່ງອ້າຍຂັບຈຳໂບ້ລາວກໍຍັງສົນໃຈວ່າຊື້ຄຳ ໂດຍ ສະແດງວ່າຄຳຕອນນັ້ນແພງແຮງ ແລ້ວມັນຢູ່ໃນກະແສແຮງ. ອັນນີ້ນີ້ເປັນຈຸດທີ່ອັນຕະລາຍລະທີ່ຈະຊື້ ແຕ່ວ່າຊ່ວງທີ່ເໝາະສົມທີ່ຈະຊື້ແມ່ນຊ່ວງທີ່ຄົນບໍ່ຄ່ອຍສົນໃຈມັນ. ໂອ້ ແປວ່າຊ່ວງນີ້ສ່ວນຫຼາຍເຮົາຈະສັງເກດເຫັນວ່າຄຳມັນຈະຄ່ອນຂ້າງຈະຢູ່ຄົງທີ່ຫຼືຖືກ ເພາະວ່າຄຳເອງກະ ແລ້ວກະຊັບສິນທຸກໆຢ່າງນະ ມັນມີໄຊເຄິລຂອງມັນ ມັນມີວັດຖະຈັກເນາະ ມີຂຶ້ນແລ້ວກະມີລົງ ມັນຂຶ້ນໄປຮອດຈຸດໜຶ່ງແລ້ວມັນກໍຕ້ອງລົງ ແຕ່ລົງຈັ່ງໃດມັນກໍບໍ່ລົງຕ່ຳກວ່າພື້ນຖານຂອງມັນ ແລ້ວສຸດທ້າຍມາພໍມັນປັບຖານໄດ້ມັນກໍຈະຂຶ້ນໃໝ່. ແຕ່ວ່າສ່ວນຫຼາຍຄົນເຮົານີ້ຈະໄປຊື້ ເອີ້ນວ່າຈອມດອຍມັນ. ໂອ້ ແມ່ນ. ເມື່ອມັນລົງໄດ້ໄປຈັກ 20-30% ເຮົາຮູ້ສຶກຂາດທຶນຫຼາຍ. ບາດນີ້ມັນຂຶ້ນໄປໄດ້ຮອດຈັງຫວະທີ່ມັນຊິຂຶ້ນໄປສູງໆລະ ຂຶ້ນກາຍທຶນເຮົາໜ້ອຍໜຶ່ງ ເຮົາກໍຢາກຂາຍລະ. ເຮົາອົດມາບັກດົນໆ ເຮົາຖ້າແລ້ວເຮົາກໍເສຍຈັງຫວະໄປແລ້ວ ເຫັນບໍ່? ບາດນີ້ອົດໄປ ບາດນີ້ມັນຂຶ້ນໄປຮອດຈອມດອຍ ທີ່ດອຍລະ ຄົນສ່ວນຫຼາຍມັນແລ່ນຊື້ໃໝ່. ເຫັນບໍ່? ເຮົາເອີ້ນວ່າເຮົາບໍ່ຮູ້ຈັງຫວະຕະຫຼາດ ເຮົາບໍ່ຮູ້ sentiment ຂອງຕະຫຼາດ ການຊື້ຂາຍແຕ່ລະຄັ້ງມັນເລີຍມີຜົນກະທົບຕໍ່ສະຖານະທາງດ້ານການເງິນເຮົາ. ໂອ້ ແມ່ນໆ ຄືຢ່າງທີ່ນຸ່ນສັງເກດກໍຄືເນາະ ບາງເທື່ອເນາະ ຄຳແນະນຳຂອງຄົນອື່ນແມ່ນບໍ່ ກໍເປັນສິ່ງທີ່ດີ ແຕ່ວ່າໃນບາງຄັ້ງເຮົາຕ້ອງມາສັງເກດ ແລ້ວກໍກັບມາທົບທວນກັບຕົວເອງວ່າ ຄຳແນະນຳນັ້ນຫັ້ນແມ່ນເໝາະກັບເຮົາແທ້ຫຼືບໍ່? ສຳລັບອ້າຍເອງ ອ້າຍຄິດວ່າການແນະນຳຂອງຄົນອື່ນບໍ່ແມ່ນເລື່ອງທີ່ຜິດເລີຍ. ເຮົາຟັງຄົນອື່ນມາແລ້ວ ແລ້ວເຮົາຈະໄປຊື້ຕາມຄົນອື່ນ. ເຮົາຕ້ອງໃຊ້ຄວາມຮັບຜິດຊອບກັບເງິນຂອງເຮົາເອງ. ໂດຍ ສະນັ້ນ ເມື່ອນ້ອງໄປຖາມໝູ່ນ້ອງຊະ ໂດຍ ວ່າ ຄວນລົງທຶນຊັບສິນໃດດີ? ຄວນລົງທຶນໃນອະສັງຫາ ຫຼື ຄວນລົງທຶນໃນຄຳ? ເວລາທີ່ນ້ອງຂາດທຶນ ນ້ອງກໍຍ້ອນວ່ານ້ອງງຽງຫູ ແລ້ວໄປຟັງເຂົາເຈົ້າ ແລ້ວໄປຊື້ເລີຍ. ບາດນີ້ອ້າຍຖາມຄືນວ່າ ຕອນນ້ອງໄດ້ກຳໄລເດ ເຮົາຊິເຮັດຈັ່ງໃດກັບເງິນນັ້ນ? ເຮົາຊິໄປປັນຄົນທີ່ແນະນຳເຮົາບໍ່? ກໍສ່ວນຫຼາຍກໍບໍ່ຄືກັນ. ອໍ ແມ່ນ. ແມ່ນບໍ່? ສະແດງວ່າກຳໄລ ແລະ ຂາດທຶນ ເຮົາຄວນຈະຮັບຜິດຊອບໃນສິ່ງທີ່ເຮົາເຮັດດ້ວຍຕົວຂອງເຮົາເອງ. ອ້າຍເລັກບອກມາເນາະ ກໍຄືທີ່ຈິງຄຳແນະນຳຂອງຄົນອື່ນກໍບໍ່ໄດ້ຜິດ ແຕ່ເຮົາກໍຕ້ອງເບິ່ງຈັງຫວະ ແລ້ວກະຊ່ວງໄລຍະເວລານັ້ນວ່າຄຳແນະນຳຄົນອື່ນແນະນຳຫັ້ນແມ່ນແທ້ເໝາະກັບເຮົາຫຼືບໍ່. ແລ້ວເຮົາມັກໄດ້ຍິນຄຳເວົ້າໜຶ່ງເນາະ ອ້າຍເລັກ ກໍຄື ຄັນສົມມຸດເຮົາບໍ່ມີເປົ້າໝາຍແມ່ນບໍ່? ມັກຈະເຮັດໃຫ້ເຮົາຫັ້ນນະຫຼຸດອອກຈາກເສັ້ນທາງໃນອະນາຄົດໄດ້. ໂດຍ ສຳລັບອ້າຍເລັກ ອ້າຍເລັກຄິດວ່າແນວໃດ? ເປົ້າໝາຍຂອງການວາງແຜນຂອງການລົງທຶນນີ້ນະ ອ້າຍກໍເບິ່ງວ່າມັນຄືເຂັມທິດ ໂດຍ ຂອງການເດີນທາງ. ເຂັມທິດຂອງການເດີນທາງຄື ເຈົ້າມີເປົ້າໝາຍໄລຍະສັ້ນ, ເປົ້າໝາຍໄລຍະກາງ, ເປົ້າໝາຍໄລຍະຍາວ. ກໍຄືເຈົ້າຢາກເດີນທາງ ປຽບທຽບໃຫ້ມັນເຫັນພາບ ເຈົ້າຢາກເດີນທາງໄປດອນນູນ, ເຈົ້າຢາກເດີນທາງໄປປາກຊັນ ຫຼື ເຈົ້າຢາກເດີນທາງໄປປາກເຊ. ໂດຍ ໂອເຄ ສາມໄລຍະນີ້ນະ ລ້ວນແລ້ວແຕ່ພຸ່ງຕົງໄປຫາ 13 ໃຕ້ທັງນັ້ນ. ໂດຍ ແຕ່ພຽງແຕ່ວ່າໄລຍະເວລາ ສິ່ງທີ່ເຈົ້າຕ້ອງໄດ້ເຮັດ ສິ່ງທີ່ເຈົ້າຕ້ອງກຽມໂຕ ມັນແຕກຕ່າງກັນໄປທັງສາມເປົ້າໝາຍນີ້. ໂດຍ ແມ່ນບໍ່? ແມ່ນ. ຖ້າເຈົ້າບໍ່ມີເປົ້າໝາຍ ແລ້ວເຈົ້າກໍຊິຄິດວ່າເຈົ້າເດີນໄປນີ້ ບາງເທື່ອມັນກໍເດີນເປັນເຊີເຄິລ ຫຼື ວົງມົນ. ເຈົ້າເດີນທາງໄກສ່ຳໃດກໍຊ່າງ ຍາວສ່ຳໃດກໍຊ່າງ ແຕ່ເຈົ້າຊິບໍ່ຮອດເປົ້າໝາຍທີ່ເຈົ້າຕັ້ງໄວ້. ນ້ອງສັງເກດເຫັນນັກກິລາບໍ່? ນັກກິລາທີ່ເຂົາເຈົ້າແລ່ນ ມັນຈະມີສອງແບບ. ນັກກິລາແລ່ນໄວກັບນັກກິລາແລ່ນທົນ. ຄົນທີ່ຈະປະສົບສຳເລັດໃນໄລຍະທາງທີ່ສຳເລັດໄກໆໄດ້ ແມ່ນນັກກິລາແລ່ນທົນ ບໍ່ແມ່ນນັກກິລາແລ່ນໄວ. ສະນັ້ນເຂົາເຈົ້າຕ້ອງຄ່ອຍເຮັດ ແລະ ສິ່ງທີ່ເຂົາເຈົ້າເຮັດຄືສະໝ່ຳສະເໝີ ບໍ່ຢຸດ. ສິ່ງທີ່ອ້າຍກຳລັງຈະບອກກໍຄືວ່າ ຖ້າເຮົາຢາກປະສົບຜົນສຳເລັດ ເຮົາຕ້ອງເບິ່ງຕົວເອງເປັນນັກກິລາແລ່ນທົນ ເຮັດໃຫ້ມັນສະໝ່ຳສະເໝີ ເຮັດໃຫ້ມັນນ້ອຍໆ. ແມ່ນ ຄັນໃນມຸມມອງນ້ອງ ນ້ອງກໍຮູ້ສຶກວ່າແບບທີ່ອ້າຍອາເລັກເວົ້າເລີຍ ກໍຄືສຳຄັນກໍຄືເຮົາຕ້ອງມີວິໄນ. ເຈົ້າ ແບບອ້າຍອາເລັກເວົ້າເລີຍ ກໍຄືຕ້ອງມີຄວາມອົດທົນນຳ. ຄັນມີເປົ້າໝາຍແລ້ວ ເຮົາຕ້ອງເຮັດໃຫ້ໄດ້ຫັ້ນແຫຼະ. ແລ້ວຖ້າສົມມຸດວ່າໃນອະນາຄົດ ນຸ່ນເອງເນາະ ສ້າງຄອບຄົວ ຫຼືວ່າມີລູກ ອ້າຍອາເລັກຄິດວ່າເຮົາຄວນຈະມີການວາງແຜນໃນການລົງທຶນແບບໃດໃຫ້ແທດເໝາະໃນປະມານນີ້? ເຈົ້າ ອັນທີ່ຈິງແລ້ວນີ້ ເວລາທີ່ເຮົາເອີ້ນວ່າເລື່ອງຂອງການລົງທຶນນີ້ນະ ອ້າຍກໍຄິດວ່າເຮົາຄວນຈະເຮັດອັນ asset allocation ເນາະ ຫຼືວ່າການແບ່ງຊັບສິນຂອງເຮົາ ໂອ້ ໂດຍ ອອກມາເປັນຫຼາຍໆສ່ວນ. ສ່ວນຫຼາຍທີ່ອ້າຍເຫັນຢູ່ນີ້ ບ້ານເຮົາຈະນິຍົມສາມຢ່າງ ການລົງທຶນກັບຄຳ ການລົງທຶນກັບອະສັງຫາ ເພາະວ່າ ໂດຍ ເຮົາຕ້ອງທີ່ຢູ່ອາໄສ ໂດຍ ການລົງທຶນກັບທຸລະກິດ. ໂດຍ ສະນັ້ນຢ່າງໜ້ອຍອ້າຍຄິດວ່າເຮົາຄວນຈະມີສາມຢ່າງນີ້. ຄຳກໍຄວນຈະມີຢູ່ຢ່າງໜ້ອຍ 20 ຫາ 30 ເປີເຊັນ ເພາະວ່າແບ່ງປະມານສາມສ່ວນເດ້ເນາະ. ໂອ້ ໂດຍ ເປັນຫຍັງຄືລົງທຶນສາມສ່ວນນີ້? ເພາະວ່ານ້ອງລົງທຶນກັບທຸລະກິດມັນກໍດີຢູ່ ແຕ່ວ່າຖ້າສົມມຸດວ່ານ້ອງເອງກໍຕ້ອງລົງທຶນກັບທີ່ຢູ່ອາໄສ ໂດຍ ແລ້ວກໍຕ້ອງເກັບອີ່ຫຍັງ ເກັບຊັບສິນທີ່ມີສະພາບເງິນສົດສູງ. ໂດຍ ເຫັນບໍ່ ການລົງທຶນກັບຄຳມັນຈະຕອບໂຈດວ່າ ແມ່ນ ນ້ອງຢາກອັນໄດ້ນັ້ນໄດ້ນີ້ ແທນທີ່ຊິເກັບເງິນສົດຫຼາຍໆ ຄົນສ່ວນຫຼາຍກໍຈະນິຍົມເກັບຄຳໄວ້ ໂດຍ ວ່າຢາກໃຊ້ເງິນສົດຂາຍໄດ້ເງິນສົດທັນທີ. ໂດຍ ເຫັນເນາະ ອັນນີ້ອ້າຍກໍເລີຍແນະນຳ ແຕ່ການລົງທຶນກັບອັນຖອນເງິນກົງໆເລີຍ ມັນອາດຈະບໍ່ຕອບໂຈດຄົນປັດຈຸບັນນີ້ປານໃດເນາະ. ໂດຍ ນອກຈາກເຮົາຊິໄປຝາກໄວ້ກິນດອກເບ້ຍໄລຍະຍາວ. ເພາະປັດຈຸບັນນີ້ເນາະ ນ້ອງກະລົງທຶນໃນສອງສ່ວນຕອນນີ້ ຄັນຫຼັກໆກະຈະມີເລື່ອງທຸລະກິດຂອງຕົວເອງແດ່ ເຈົ້າ ແລ້ວກະຈະເປັນເລື່ອງຂອງຄຳ. ນັ້ນກໍຮູ້ສຶກວ່າເປັນອີກສິ່ງໜຶ່ງເລີຍທີ່ດີເລີຍສຳລັບການວາງແຜນຂອງເຮົາໃນອະນາຄົດ. ເຈົ້າ ຄືຄັນສົມມຸດເຮົາຊິລົງທຶນແຕ່ເຮັດທຸລະກິດຢ່າງດຽວເລີຍ ມັນກໍຈະມີຄວາມສ່ຽງຢູ່ ເພາະເຮົາບໍ່ຮູ້ວ່າຕໍ່ໄປແລ້ວສິ່ງທີ່ເຮົາເຮັດນັ້ນຈະມີຜົນກະທົບອີ່ຫຍັງ. ແລ້ວສຳລັບແອັບພລິເຄຊັນ Easy Go ຂອງເຮົາ ເຮົາມີຟັງຊັນໃດບໍ່ທີ່ວ່າຕອບໂຈດສຳລັບການວາງແຜນໃນອະນາຄົດຂອງເຮົາໂຕນີ້? ແນ່ນອນເນາະ ພວກເຮົາຕອນນີ້ພວກເຮົາມີຟີເຈີທີ່ເອີ້ນວ່າ DCA ໂດຍ ທີ່ເຮັດໃຫ້ເຮົາສາມາດລົງທຶນກັບຄຳໄດ້ທຸກໆເດືອນແບບສະໝ່ຳສະເໝີ. ໂດຍ ອັນນີ້ແປວ່າພວກນ້ອງສາມາດຕັ້ງໄດ້ເລີຍວ່າພວກນ້ອງຢາກລົງທຶນທັງໝົດຈັກງວດ 36 ງວດ 48 ງວດ 60 ງວດ ໂດຍ ແລ້ວກໍດ້ວຍຈຳນວນເງິນ 3 ລ້ານ 1 ລ້ານ 5 ແສນ ສາມາດຕັ້ງໄດ້ສະໝ່ຳສະເໝີ ເລືອກວັນເວລາໄດ້. ເມື່ອຮອດເວລາມາ ເມື່ອຮອດມື້ມາ ລະບົບມັນຊິຕັດເງິນໂອໂຕເມຕິກຂອງນ້ອງອອກໄປເລີຍ. ສະແດງວ່າມັນກໍເຮັດໃຫ້ເຮົານີ້ສາມາດລົງທຶນໄດ້ແບບໂອໂຕເມຕິກ. ເດືອນໃດບໍ່ມີເງິນ ລະບົບກໍຈະບໍ່ໄດ້ຕັດເງິນອອກ ແລ້ວກໍທົດໄປໃນເດືອນຕໍ່ໄປ. ອັນນີ້ເຮົາກໍເຮັດໃຫ້ການລົງທຶນເປັນເລື່ອງງ່າຍໆ ແລ້ວກໍປອດໄພສຳລັບຄົນ ແລ້ວກໍສ້າງລະບຽບວິໄນ. ສຳລັບຄົນທີ່ຢາກລົງທຶນ ຕັ້ງໃຈຢາກລົງທຶນແລ້ວ ແຕ່ເປັນຄົນຂີ້ລືມ ກໍສາມາດຕັ້ງໄວ້ໄດ້ເລີຍ. ແມ່ນ ເຮົາກໍເລີ່ມເປັນຫຼາຍເລີຍ ເພາະວ່າໜຶ່ງເນາະ ເຮົາເຮັດວຽກຫຼາຍຢ່າງ ບາງເທື່ອເຮົາກໍລືມ. ຄັນສົມມຸດວ່າເຮົາບໍ່ໄດ້ມີເວລາກຳນົດທີ່ແບບຊັດເຈນຕັດໄປເລີຍ ບາງເທື່ອກາຍມື້ຊີ້ນະ ກໍລືມໄປແລ້ວ. ດັ່ງນັ້ນດີທີ່ສຸດກໍຄືຟັງຊັນ DCA ນີ້ແມ່ນເຂົາເຈົ້າຈະມີຕັດອັດຕະໂນມັດເນາະ ເຈົ້າ ຢູ່ໃນແອັບພລິເຄຊັນເລີຍ. ແມ່ນ ກໍຄືເຮົາກຳນົດເລີຍວ່າວັນທີເດືອນປີໃດ ທຸກໆທ້າຍເດືອນວັນທີເທົ່າໃດທີ່ເຮົາຄວນຈະຕັດເງິນອອກ ເຈົ້າ ປະມານນີ້. ແມ່ນແລ້ວ ແມ່ນແລ້ວ ໂຕນີ້ກໍເປັນອີກອັນໜຶ່ງທີ່ດີ ແລະ ອີກສິ່ງໜຶ່ງທີ່ສຳຄັນກໍຄືຟັງຊັນນີ້ຈະຊ່ວຍເລື່ອງການສ້າງວິໄນ ແລະ ກໍການສ້າງລະບຽບໃຫ້ຕົວເອງນຳ ເຈົ້າ ເພື່ອໃຫ້ໄປເຖິງແບບເປົ້າໝາຍທີ່ຊັດເຈນຂຶ້ນ. ແລ້ວກໍນ້ອງກໍສາມາດໃຊ້ຟັງຊັນນີ້ເສີມໄດ້ອີກ ໂດຍ ເພາະວ່າມັນສາມາດຂຽນໄດ້ຫຼາຍທອບປິກ ວ່າອັນນີ້ລົງທຶນເພື່ອລູກ ອັນນີ້ລົງທຶນເພື່ອແຕ່ງງານ ອັນນີ້ລົງທຶນເພື່ອ ໄປທ່ຽວ ໄປທ່ຽວ ອັນນີ້ລົງທຶນເພື່ອຂ້ອຍຢາກຊື້ລົດໃຫຍ່. ໂດຍ ແທນທີ່ຂ້ອຍຊິຊື້ລົດໃຫຍ່ ຂ້ອຍຊິເກັບເງິນ 20,000 ໂດລາ ໂດຍ ໄປເກັບເປັນຄຳຮອດ ແລ້ວກໍຄອນເວີດຕົວນັ້ນຮອດກຳນົດປຸບ ມັນອາດຈະເຮັດໃຫ້ນ້ອງຮອດເປົ້າໝາຍໄວຂຶ້ນ. ແມ່ນ ເພາະເຮົາເຫັນຕະຫຼອດ ເພາະນ້ອງເກັບເງິນນີ້ ໂດຍ ເງິນມັນບໍ່ໄດ້ຂຶ້ນເດ້ ແມ່ນ ແຕ່ເກັບຄຳ ຄຳມັນຂຶ້ນເດ້. ແມ່ນ ແລ້ວມັນເຮັດໃຫ້ນ້ອງນີ້ຜ່ອນແຮງໃນການເກັບເງິນໄປຊື້ລົດກໍໄດ້ເດ້. ແມ່ນໆ ຕົວນັ້ນນຸ່ນກໍໃຊ້ຢູ່ ນຸ່ນຮູ້ສຶກວ່າມັນດີແຮງຟັງຊັນນີ້ ເພາະວ່າເຮັດໃຫ້ເຮົາໜຶ່ງ ຕັ້ງເປົ້າໝາຍທີ່ຊັດເຈນເລີຍ ແລ້ວກະເຮົາຈະໄດ້ເຫັນແບບ ຮູ້ສຶກວ່າແບບມັນໃກ້ຫຼາຍຂຶ້ນ ເພາະວ່າຂຶ້ນເນາະ ໜ້ອຍໜຶ່ງເຮົາກໍ ອຸ້ຍ ດີໃຈຂຶ້ນແລ້ວຊີ້ນະ ແລ້ວເຮົາກໍແບບມີກຳລັງໃຈໃນການລົງທຶນຕໍ່ໄປ ຕໍ່ໄປອີກ. ເຈົ້າ ໂດຍ ແລ້ວກະສຸດທ້າຍນີ້ ອ້າຍອາເລັກຢາກຈະຝາກຫຍັງໃຫ້ຜູ້ຟັງທາງບ້ານ ກ່ຽວກັບເລື່ອງການຕັ້ງເປົ້າໝາຍທີ່ຊັດເຈນ ເພື່ອບໍ່ໃຫ້ຫຼົງທາງໃນອະນາຄົດ? ໂດຍ ສຳລັບອ້າຍເອງ ອ້າຍກໍຄິດວ່າການທີ່ວ່າເຮົາຢາກລົງທຶນເນາະ ບໍ່ວ່າຊິແມ່ນການຊື້ຄຳຮູບພັນ ການຊື້ຄຳແທ່ງ ຫຼືວ່າການຊື້ຄຳດິຈິຕອນເອງ ໂດຍ ລ້ວນແລ້ວແຕ່ວ່າ ຈິງໆແລ້ວອ້າຍຄິດວ່າທຸກໆທ່ານທີ່ວ່າຊື້ຄຳນີ້ກໍຕ້ອງມີເປົ້າໝາຍໃນໃຈຢູ່ແລ້ວ ໂດຍ ພຽງແຕ່ວ່າເຮົານະ clarify ຫຼືວ່າຊັດເຈນກັບຕົວເອງວ່າເຮົາຊື້ຄຳມານີ້ເພື່ອເປົ້າໝາຍຫຍັງ. ການຊື້ຄຳຮູບພັນນີ້ນະ ເປົ້າໝາຍຂອງຄົນສ່ວນຫຼາຍກໍເພື່ອສວມໃສ່ ສ້າງສະຖານະທາງສັງຄົມໃຫ້ມັນດີຂຶ້ນ ແລ້ວເຮົາຢາກເກັບ ສ່ວນຫຼາຍກໍແມ່ນເຮົາຢາກເກັບ asset ນີ້ໄວ້ດົນໆ. ມີແຕ່ວ່າເຮົາເກັບໃຫ້ມັນດົນທີ່ສຸດ ຢ່າສູ່ປ່ຽນໄປປ່ຽນມາເລື້ອຍເນາະ. ໂດຍ ເກັບໃຫ້ມັນເປັນທີ່ສຸດ ແລ້ວກໍເກັບໃຫ້ມັນເປັນມໍລະດົກໃຫ້ລູກໃຫ້ມັນໄດ້. ອັນນັ້ນແມ່ນເປົ້າໝາຍໄລຍະຍາວແທ້ໆຂອງຄົນສ່ວນຫຼາຍ. ສ່ວນຜູ້ທີ່ຢາກຊື້ຄຳເພື່ອການລົງທຶນເນາະ ກໍອາດຈະມາແບ່ງເລື່ອງຂອງຊື້ຄຳແທ່ງນີ້ກໍໄດ້ ກໍເພື່ອວ່າເວລາຄຳຂຶ້ນ ເຈົ້າຢາກຂາຍຄຳໄດ້ເທົ່ານັ້ນ ຄຳຂຶ້ນໄປຮອດ 38 ລ້ານ ມີໂອກາດທີ່ຄຳຊິຂຶ້ນໄປອີກເດ້. ໂດຍ ຮອດຈຸດທີ່ເຈົ້າຕັ້ງໄວ້ ເຈົ້າກໍແບ່ງຂາຍສ່ວນໜຶ່ງ ຫຼືຖ້າສົມມຸດວ່າເຈົ້າບອກວ່າ ຂ້ອຍລົງທຶນເພື່ອຢາກໄດ້ກຳໄລ ຄຳຂຶ້ນມື້ນີ້ ຊື້ມື້ນີ້ ຄັນຄຳຂຶ້ນ ຫຼືມື້ອື່ນຄຳຂຶ້ນເລີຍ ອີກທິດໜ້າຄຳຂຶ້ນຂ້ອຍຊິຂາຍເລີຍ ເຈົ້າກໍສາມາດແບ່ງສ່ວນໜຶ່ງມາຊື້ຄຳດິຈິຕອນກໍໄດ້. ນອກຈາກການລົງທຶນກັບຄຳແລ້ວ ທ່ານເອງກໍຍັງຕ້ອງສຶກສາກັບການລົງທຶນແບບອື່ນໆນຳ. ໂດຍ ເພາະວ່າເຖິງແມ່ນວ່າຂ້າພະເຈົ້າຈະໃນນາມຂອງອຳນວຍການຂອງ Easy Gold ກໍຕາມເນາະ ຂ້າພະເຈົ້າກໍຍັງເຊື່ອວ່າເຮົາກໍຄວນມີແບ່ງ allocations ຂອງພອດການລົງທຶນຂອງເຮົາໃຫ້ມັນ ໂດຍ ກະຈາຍໄປກັບຊັບສິນອື່ນໆນຳ ເພື່ອວ່າຈັ່ງໃດກໍດີ ເພາະວ່າເມື່ອເຮົາແບ່ງ ຊັບສິນນີ້ຂຶ້ນ ຊັບສິນນັ້ນລົງ ເຮົາກໍບໍ່ໄດ້ຮູ້ສຶກຫຼາຍ ແລະ ເຮົາຊິຢູ່ກັບການລົງທຶນນີ້ໄດ້ດົນໆ ແລ້ວກໍມ່ວນນຳ ມ່ວນນຳການລົງທຶນໃນຫຼາຍຮູບແບບອີກ. ແມ່ນແລ້ວ ເນາະ ຄົນເຮົາຈະມ່ວນໄດ້ນຸ່ນ ກໍຕໍ່ເມື່ອເຮົາມີກຳໄລ. ແມ່ນ ຖືກຕ້ອງ ຖືກຕ້ອງ. ເວລາເຮົາເຮັດ ຈັດສັນພອດໄດ້ດີ ໂດຍ ສະແດງວ່າຄວາມສ່ຽງເຮົາມັນກໍໜ້ອຍ ເຮົາກໍຈະມີຄວາມສຸກກັບມັນໄດ້ຕະຫຼອດເວລາ. ແມ່ນ ບໍ່ວ່າຈະເປັນການລົງທຶນຫຍັງ ຫຼືວ່າປະເພດຫຍັງກໍຢ່າ ເວລາເຮົາລົງທຶນ ເຮົາກໍຕ້ອງຫວັງຜົນຢູ່ແລ້ວເນາະ ອ້າຍເລັກ. ຢ່າງທີ່ອ້າຍເລັກເວົ້າ ກໍຄືເຮົາໄດ້ກຳໄລມາ ເຮົາກໍແຮັບປີ ມີຄວາມສຸກ ເຮົາກໍມີກຳລັງໃຈໃນການລົງທຶນຕໍ່ໄປ. ແຕ່ທີ່ສຳຄັນ ກ່ອນທີ່ເຮົາຈະໄດ້ໃນຈຸດໆນັ້ນ ເຮົາກໍຕ້ອງມີເປົ້າໝາຍທີ່ຊັດເຈນ ຕ້ອງຮູ້ຈັກການແບ່ງສັດສ່ວນເນາະໃນການລົງທຶນ ເພື່ອແບບວ່າໃຫ້ມັນເໝາະກັບເຮົາວ່າຊັ້ນແຫຼະ ຈຶ່ງແບບບໍ່ໄດ້ມີຜົນກະທົບໃນອະນາຄົດ. ເຈົ້າ ໂດຍ ກະສຸດທ້າຍນີ້ເນາະ ກະຢາກຈະຂໍຂອບໃຈທຸກຄົນເນາະ ທີ່ວ່າຟັງໃນການສຳພາດ ແລະກະການໂອ້ລົມຂອງນຸ່ນ ແລະກະອ້າຍເລັກ ຈົນມາຮອດປັດຈຸບັນນີ້. ກະຢາກຈະຝາກທຸກໆຄົນເນາະວ່າ ທີ່ສຳຄັນໃນການລົງທຶນຂອງເຮົາເພື່ອອະນາຄົດທີ່ຊັດເຈນນັ້ນ ກໍຢາກໃຫ້ທຸກຄົນເນາະ ຕັ້ງເປົ້າໝາຍທີ່ຊັດເຈນວ່າການລົງທຶນແບບໃດນັ້ນແທດເໝາະ ແລະກະຕິດຕາມຂ່າວສານຕະຫຼອດເວລາ. ແລະກະທີ່ສຳຄັນເນາະ ແມ່ນແອັບພລິເຄຊັນ Easy Gold ຂອງເຮົານີ້ ຖ້າໝູ່ເພື່ອນຜູ້ໃດທີ່ວ່າບໍ່ຮູ້ໃນການລົງທຶນ ເລີ່ມຕົ້ນວ່າຄວນຈະເຮັດແນວໃດດີ ແມ່ນທາງແອັບພລິເຄຊັນ Easy Gold ນີ້ເນາະ ແມ່ນມີຟີເຈີຟັງຊັນທີ່ເອີ້ນວ່າ DCA ໂຕນີ້ເປັນອີກໜຶ່ງຈຸດເລີ່ມຕົ້ນທີ່ດີເລີຍໃນການເລີ່ມລົງທຶນ ເພາະວ່າຈະສ້າງລະບຽບວິໄນຂອງເຮົາໃນການເລີ່ມລົງທຶນເນາະ ຕັ້ງແຕ່ຈຸດນ້ອຍໆ ຈົນແບບສາມາດຂະຫຍາຍໄປໄດ້ຫຼາຍໆ. ໂດຍສຸດທ້າຍນີ້ກະຂໍກ່າວຄຳວ່າ ສະບາຍດີ. ສະບາຍດີ. ໂດຍ.